大家好，我是阿新老师。今天我们来学习中文课练习册第10课，我的一天。 ສະບາຍດີທຸກຄົນເນາະ, ມື້ນີ້ເຮົາມາຮຽນວິຊາພາສາຈີນ ຫ້ອງ ປ.1 ຕໍ່ບົດທີ 10 ບົດຝຶກຫັດເນາະ, 我的一天. ບົດຝຶກຫັດບົດທີ 10 ຈະແບ່ງອອກເປັນສາມ部分ໃຫຍ່ເນາະ, ສາມພາກສ່ວນໃຫຍ່ນັ້ນເອງ. 第一部分 ພາກສ່ວນທີໜຶ່ງ ແລ້ວກໍ第二部分 ສຸດທ້າຍຈະເປັນ第三部分ເນາະ. ໂອເຄ ດຽວເຮົາໄປເບິ່ງ第一部分 ພາກສ່ວນທີໜຶ່ງກ່ອນເນາະ. ພາກສ່ວນທີໜຶ່ງນີ້ຈະເປັນພາກ聽力ເນາະ, 聽力 聽力ນີ້ຄືການຟັງ. ບົດຝຶກຫັດບົດທີ 10ນີ້ຈະເປັນບົດຝຶກຫັດທີ່ລວມເອົາພາກທີສອງ ທີໜຶ່ງມາລວມເຂົ້າກັນເນາະ. ຄືພາກນີ້ ບົດນີ້ເປັນບົດສຸດທ້າຍຂອງພາກສອງແມ່ນບໍ່? ມັນຈະລວມເອົາບົດຮຽນທີ່ເຮົາຮຽນມາຕັ້ງແຕ່ບົດທີ 5 ບົດທີ 10ເນາະ, ແລ້ວກໍຈະມີພາກທີໜຶ່ງມາປົນແດ່ຫັ້ນນະ, ໃຫ້ມາສະຫຼຸບຢູ່ບົດນີ້ ໃຫ້ເຮົາເຮັດວ່າເຮົາຮຽນໄດ້ບໍ່ ເປັນການສະຫຼຸບນັ້ນເອງ. ຖ້າເຮັດໄດ້ກໍສະແດງວ່າຜ່ານ ເຮັດບໍ່ໄດ້ກໍຄືບໍ່ຜ່ານເນາະ. ມັນຈະມີຄະແນນໃຫ້ຢູ່ແຕ່ລະຂໍ້ເນາະ. ເບິ່ງຂໍ້ທີໜຶ່ງກ່ອນເນາະ. ບອກວ່າ 聽一聽想一想下面的圖對嗎 ໃຫ້10ຄະແນນເນາະ. ບອກວ່າໃຫ້ຟັງ ແລ້ວກໍໃຫ້ເລືອກວ່າຖືກຫຼືຜິດ, ລາວຊິອ່ານຫັ້ນຖືກຫຼືຜິດ ແລ້ວກໍໃຫ້ຕິກແມ່ນບໍ່? ເຮົາເຮັດມາແລ້ວ. ອັນນີ້ມີຢູ່ສີ່ຂໍ້. ດຽວລາວຊິອ່ານ ແລ້ວກໍລອງເຮັດນຳກັນເບິ່ງເນາະ. ອັນທີໜຶ່ງ 教室 ຖືກບໍ່? 教室 教室 ຖ້າຖືກຕິກຖືກແມ່ນບໍ່? ຖ້າຜິດຕິກຜິດ. 教室ແມ່ນ ເຮົາຮຽນມາແລ້ວ ຫ້ອງຮຽນແມ່ນບໍ່? 上課 上課 上課ແປວ່າຂຶ້ນຫ້ອງແມ່ນບໍ່? ຮູບນີ້ ຮູບທີສອງນີ້ຂຶ້ນຫ້ອງບໍ່? ບໍ່ແມ່ນ. ອັນນີ້ສະແດງວ່າຜິດເນາະ. ຮູບທີສອງເປັນຫຼິ້ນເກມເອງຕອນເລີກ 下課. ຮູບທີສາມ 吃麵條 吃麵條 吃麵條ແປວ່າກິນເຝີນັ້ນເອງເນາະ ເຫັນບໍ່? ກິນເຝີ. ຮູບນີ້ຖືກຕ້ອງ. ຮູບທີສີ່ 打乒乓球 打乒乓球 打乒乓球ແປວ່າຕີລູກປິງປອງແມ່ນບໍ່? ເບິ່ງຮູບທີສີ່ຖືກບໍ່? ຖືກຕ້ອງ. ຕໍ່ໄປເນາະ ພາກສ່ວນນີ້ຈະເປັນ 聽一聽想一想下面哪個是對的 ອັນນີ້ກໍໃຫ້10ຄະແນນເນາະ. ຄືບອກວ່າຟັງ ໃຫ້ຟັງ ແລ້ວກໍໃຫ້ເລືອກເອົາວ່າສາມຕົວເລືອກນີ້ A B C ນີ້ ຕົວໃດແມ່ນຕົວທີ່ຖືກ ຕົວທີ່ລາວຊິອ່ານນັ້ນເອງເນາະ. ລອງຟັງເບິ່ງ ລາວຊິອ່ານອັນຕົວທີໜຶ່ງ 教室 教室 教室ແມ່ນຕົວໃດ? A B C A B C 教室ແມ່ນ ອັນທີໜຶ່ງແມ່ນຫຍັງ? A ແມ່ນ 廁所 ຫ້ອງນ້ຳ, B ແມ່ນ 醫院 ແມ່ນບໍ່? C ແມ່ນ 教室. ລາວຊິອ່ານ 教室 ສະແດງວ່າຂໍ້ນີ້ຂໍ້ C ເນາະ. ຕໍ່ໄປຂໍ້ທີສອງ 姐姐 姐姐 ຕົວໃດແມ່ນ 姐姐? A ບໍ່? A ແມ່ນ 哥哥 B ແມ່ນ 爸爸 C ແມ່ນ 姐姐 ສະແດງວ່າຂໍ້ນີ້ເປັນຂໍ້ C ເນາະ. ຂໍ້ສາມ ລອງເບິ່ງ ຂໍ້ສາມ 米飯 米飯 米飯ແປວ່າເຂົ້າເຈົ້າແມ່ນບໍ່? A ແມ່ນ 餃子 餃子ແມ່ນກ້ຽວແມ່ນບໍ່? ບໍ່ຖືກ. B ແມ່ນ 米飯 ຖືກຕ້ອງ ຂໍ້ B ເນາະ 米飯. ຂໍ້ C ແມ່ນ 麵條 麵條ແປວ່າເຝີແມ່ນບໍ່? ບໍ່ຖືກ. ຕໍ່ໄປຂໍ້ທີສີ່ 做作業 做作業 做作業ແປວ່າເຮັດວຽກບ້ານແມ່ນບໍ່? ຂໍ້ A ແມ່ນ 回家 回家 ກັບບ້ານ ກັບເຮືອນ. ຂໍ້ B 做遊戲 ຫຼິ້ນເກມ. ຂໍ້ C 做作業 ຂໍ້ຖືກຕ້ອງຄືຂໍ້ C ແມ່ນບໍ່? ຕໍ່ໄປຂໍ້ທີຫ້າ 籃球 籃球 籃球ແມ່ນຂໍ້ໃດ? A ແມ່ນບໍ່? A ແມ່ນ 乒乓球 ບໍ່ຖືກແມ່ນບໍ່? B ແມ່ນ 籃球 ຂໍ້ B ຖືກຕ້ອງ. C ແມ່ນບ້ານນັ້ນເອງເນາະ. ໂອເຄ ພາກສ່ວນນີ້ຖືວ່າໝົດໄປ. ຕໍ່ໄປໄປເບິ່ງຂໍ້ຕໍ່ໄປເນາະ. ອັນນີ້ 第二部分ເນາະ ພາກສ່ວນທີສອງ ຈະເປັນ 閱讀 閱讀ນີ້ພາກການອ່ານນັ້ນເອງ. ມັນຈະໃຫ້ຄະແນນຢູ່30ຄະແນນທັງໝົດເນາະ. ຂໍ້ທີໜຶ່ງ 讀一讀下面的句子看看哪個是對的 20分 ມີ20ຄະແນນໃຫ້. ຂໍ້ນີ້ມີທັງໝົດຢູ່10ຂໍ້ເນາະ ຂໍ້ລະ2ຄະແນນບໍ່? 10ຂໍ້ເນາະ 20ພໍດີ ຂໍ້ກໍ20ຄະແນນ. ລອງອ່ານເບິ່ງເນາະ. ຂໍ້ໜຶ່ງບອກວ່າ 我們學校 我們 ແລ້ວກໍ 學校 ໃຫ້ເຮົາເຕີມເອົາໃສ່ເບິ່ງນີ້ເນາະ. A ແມ່ນຫຍັງ? 去 B ແມ່ນ 是 C ແມ່ນ 叫 我們ຫຍັງ? 我們去學校 ແມ່ນບໍ່? ຂໍ້ A 去ແປວ່າໄປ ອັນນີ້ແມ່ນ ອັນນີ້ເອີ້ນ ແມ່ນບໍ່? ບໍ່ແມ່ນລະ. ພວກເຮົາໄປ A ເນາະ, 我们去学校 ພວກເຮົາໄປໂຮງຮຽນນັ້ນເອງເນາະ. ເບິ່ງຂໍ້ຕໍ່ໄປ ຂໍ້ທີສອງ ແມ່ນຫຍັງ? ແລ້ວກໍ 了, 我们去打球吧. 我们去打球吧 ແມ່ນຫຍັງ? ແລ້ວ ແລ້ວກໍພວກເຮົາໄປຕີບານ. A ແມ່ນ 上课 ຂຶ້ນຫ້ອງ, B ແມ່ນ 下课 ລົງຫ້ອງ, C ແມ່ນ 回家. ເດົາໄດ້ບໍ່? 上课 ຂຶ້ນຫ້ອງແລ້ວ ຖືກບໍ່? ຂໍ້ A ຂຶ້ນຫ້ອງແລ້ວ ເຮົາໄປຕີບານ ບໍ່ແມ່ນເນາະ. B ແມ່ນລົງຫ້ອງ 下课 ລົງຫ້ອງແລ້ວ ເຮົາໄປຕີບານ. ຄຳຕອບຂໍ້ B ນັ້ນເອງເນາະ. ຂໍ້ທີສາມ 上课了 ຂຶ້ນຫ້ອງແລ້ວ 同学们回ຫຍັງ? 回吧. 同学们回吧. ລອງຕອບເບິ່ງ A ແມ່ນ 厕所 ຫ້ອງນ້ຳ, B ແມ່ນ 医院 ໂຮງໝໍ, C ແມ່ນ 教室 ຫ້ອງຮຽນ, 教室 ຫ້ອງຮຽນເນາະ. ຂໍ້ນີ້ເດົາໄດ້ບໍ່? 上课了 ຂຶ້ນຫ້ອງແລ້ວເນາະ, 同学们 ພວກນັກຮຽນ 回 ກັບຫຍັງ? 吧. ເວລາຂຶ້ນຫ້ອງຕ້ອງກັບຫຍັງ? ກັບຫ້ອງຮຽນເນາະ, C 教室 ນັ້ນເອງເນາະ. ຂໍ້ C ຂໍ້ນີ້ C ເນາະ. ຕໍ່ໄປຂໍ້ທີສີ່ 妈妈是医生, 妈妈是医生 ແມ່ເປັນທ່ານໝໍ. 早上她去 ຕອນເຊົ້າລາວໄປ ໄປໃສ? ທ່ານໝໍຕ້ອງໄປໃສ? A ແມ່ນ 医院 ໂຮງໝໍ, B ແມ່ນ 回家 ກັບເຮືອນ, C ແມ່ນ 学校, 学校 ໂຮງຮຽນເນາະ. ຂໍ້ໃດ? 妈妈是医生, 早上她去医院 ແມ່ນບໍ່? ຕ້ອງເປັນ 医院 ນັ້ນແຫຼະ ຂໍ້ A ເນາະ. ຂໍ້ທີຫ້າ 老师 ແລ້ວກໍແມ່ນຫຍັງ? 同学们听 老师ຫຍັງ? ເຮົາຮຽນມາ A 吃 ກິນ, B 跳, C 讲. ເຮົາຮຽນມາ ອັນນີ້ 跳ນີ້ກະໂດດນະ, C ນີ້ 讲ນີ້ອະທິບາຍ, ອາຈານ C ເນາະ, ອາຈານອະທິບາຍພວກນັກຮຽນຟັງນັ້ນເອງເນາະ. ຂໍ້ທີຫົກ 你 ແລ້ວກໍ 我回答 ເຈົ້າ ແລ້ວກໍຂ້ອຍຕອບ ເຈົ້າຫຍັງ? A 吃 ກິນ, B 问 ຖາມ, C 听 ຟັງ. ກິນ ຖາມ ຟັງ, ເຈົ້າກິນ ຂ້ອຍຕອບ ຖືກບໍ່? ບໍ່ຖືກ. 你问 ເຈົ້າຖາມ ຂ້ອຍຕອບ, 你问我回答 ນັ້ນເອງເນາະ. ໄປເບິ່ງຂໍ້ທີເຈັດເບິ່ງເນາະ. 晚上我 ຕອນຄ່ຳຂ້ອຍຫຍັງ? 我米饭 ເຂົ້າຈ້າວ. A 打 ຕີ, B 跳 ກະໂດດ, C 吃, 吃 ແປວ່າກິນ ແມ່ນບໍ່? ສະແດງວ່າຂໍ້ນີ້ 吃 ແນ່ນອນເນາະ. ຕອນຄ່ຳຂ້ອຍກິນເຂົ້າຈ້າວ 米饭. ໂອເຄ ຈະເບິ່ງມີອີກເນາະ. ຂໍ້ທີແປດ ມັນບອກວ່າ 你ຫຍັງ 绳吗? 你绳吗? A 跳, 跳ນີ້ກະໂດດ, 你跳绳吗? ຖືກຕ້ອງເນາະ. ຂໍ້ນີ້ອ່ານໄດ້ເລີຍເນາະ. B ແມ່ນ 玩 ຫຼິ້ນ ຫຼິ້ນ ບໍ່ຖືກ. C ແມ່ນ 打 ຕີ ນີ້ກໍບໍ່ຖືກເນາະ. ໄປເບິ່ງຂໍ້ທີເກົ້າ ຂໍ້ທີເກົ້າ 我们 我们ຫຍັງ ແລ້ວກໍ 做作业 ພວກເຮົາວຽກບ້ານ ພວກເຮົາຫຍັງວຽກບ້ານ. A ແມ່ນ 画 ອັນນີ້ອ່ານວ່າ 畫 ຄຳສັບໃໝ່ 畫 ຄື 畫 畫 畫ນີ້ແປວ່າແຕ້ມ. B ແມ່ນ 做 ເຮົາຮຽນມາແລ້ວເນາະ 做ນີ້ເຮັດ. C ແມ່ນ 玩 ຫຼິ້ນ. ຂໍ້ນີ້ພວກເຮົາຫຍັງ? ພວກເຮົາແຕ້ມວຽກບ້ານບໍ່? ບໍ່ ພວກເຮົາເຮັດວຽກບ້ານ ແມ່ນບໍ່? ຂໍ້ B 我们做作业吧 ພວກເຮົາເຮັດວຽກບ້ານເນາະ. ບັດນີ້ຂໍ້ທີ 10 放学了 放学了 ຄືເລີກຮຽນແລ້ວ. 家吧 ແມ່ນຫຍັງ ເຮືອນ. A ແມ່ນ 去 A ແມ່ນໄປ, B ແມ່ນ 放 放ນີ້ເລີກ, C ແມ່ນ 回 ກັບນັ້ນເອງເນາະ. ສະແດງວ່າຂໍ້ນີ້ 回 ແມ່ນບໍ່? ກັບເຮືອນເອງ 回家 回家 C ເນາະ. 放学了 回家吧 ກັບເຮືອນເນາະ ເລີກຮຽນແລ້ວກັບເຮືອນ. ໂອເຄ ດຽວໄປເບິ່ງພາກສ່ວນ ຂໍ້ຕໍ່ໄປ. ອັນນີ້ຈະເປັນ 看一看 想一想 下面哪个是对的 10 ຄະແນນເນາະ ຄືໃຫ້ເລືອກຄືກັບເມື່ອກີ້ແຫຼະ ແຕ່ອັນນີ້ຈະເປັນປະໂຫຍກແມ່ນບໍ່? ອັນນີ້ຈະເປັນບົດສົນທະນາຜູ້ຊາຍກັບຜູ້ຍິງ. ອັນນີ້ 男 ອັນນີ້ 女ເນາະ 男 ອັນນີ້ນະ 男 ອັນນີ້ຜູ້ຊາຍ ອັນນີ້ 女 ຜູ້ຍິງ ອັນນີ້ ຜູ້ຍິງກັບຜູ້ຊາຍລົມກັນນັ້ນເອງເນາະ. ລະເບິ່ງເນາະ ຜູ້ຊາຍບອກວ່າ 陈老师，你去哪儿？陈老师，你去哪儿？ ອາຈານເສິນ ເຈົ້າໄປໃສ? ຜູ້ຍິງຕອບວ່າ ຕອບແມ່ນຫຍັງ? ເຈົ້າໄປໃສ? 我打球 ຂ້ອຍຕີບານ ຖືກບໍ່? ບໍ່ຖືກແມ່ນບໍ່? B ວ່າ 我去教室 我去教室 ຂ້ອຍໄປໂຮງຮຽນ ຖືກບໍ່? ອາຈານເສິນ ເຈົ້າໄປໃສ? ຂ້ອຍໄປໂຮງຮຽນ. ຂໍ້ນີ້ໜ້າຈະຖືກເນາະ. ລອງເບິ່ງຂໍ້ຕໍ່ໄປເບິ່ງ 我回家 ຂ້ອຍກັບເຮືອນ ຂ້ອຍກັບເຮືອນ ຖືກບໍ່? ກໍໃກ້ຄຽງເນາະ ແຕ່ຕ້ອງເບິ່ງຄຳຖາມກັນເນາະ. ຄຳຖາມວ່າ 你去哪儿 ເຈົ້າໄປໃສ? ຂໍ້ນີ້ຕ້ອງຕອບວ່າ 我去 去 ເຫັນບໍ່? 我去教室 ຂ້ອຍໄປໂຮງຮຽນນັ້ນເອງ ຂໍ້ B ເນາະ. ຕໍ່ໄປຂໍ້ທີສອງ ຜູ້ຊາຍຖາມວ່າ 你吃面条吗？你吃面条吗？ ເຈົ້າກິນເຝີບໍ່? ຜູ້ຍິງຕອບວ່າ 不吃 A ແມ່ນ 不吃 B ແມ່ນ 不问 ບໍ່ຖາມ ບໍ່ກິນ ບໍ່ຖາມ C 不去 ບໍ່ໄປ. ຖືກ ຂໍ້ໃດຖືກ? ເຈົ້າກິນເຝີບໍ່? ບໍ່ກິນ ຜູ້ຍິງຕອບແມ່ນບໍ່? A ຖືກຕ້ອງ 不吃 ກິນນັ້ນເອງ 吃 ກັບ 吃 ນະ ບໍ່ກິນ. ສາມເນາະ 你做什么？你做什么？ ຜູ້ຊາຍຖາມວ່າ ເຈົ້າເຮັດຫຍັງ? ຜູ້ຍິງຕອບວ່າ A ແມ່ນ 你打球 ເຈົ້າເຮັດຫຍັງ? ເຈົ້າຕີບານ ບໍ່ຖືກກັນລະ. B 他们做游戏 ເຈົ້າເຮັດຫຍັງ? ພວກເຂົາຫຼິ້ນເກມ ອັນນີ້ກໍບໍ່ຖືກເນາະ. ຂໍ້ C ແມ່ນ 我做作业 ຂ້ອຍເຮັດວຽກບ້ານ ຖືກບໍ່? ຖືກຕ້ອງແມ່ນບໍ່? ເຈົ້າເຮັດຫຍັງ? ຂ້ອຍເຮັດວຽກບ້ານ. ຕ້ອງເບິ່ງເນາະ ຄຳຖາມກັບຄຳຕອບນັ້ນເອງ. 做 做 你做什么？我做作业 ເນາະ. ໂອເຄ ໄປເບິ່ງຂໍ້ຕໍ່ໄປ. ຜູ້ຊາຍຖາມວ່າ 谁跳绳 ເນາະ 谁跳绳 ໃຜກະໂດດເຊືອກ? A ແມ່ນ 姐姐跳绳 ເອື້ອຍກະໂດດເຊືອກ. B ແມ່ນ 弟弟打篮球 ນ້ອງຊາຍຕີບາດ. C ແມ່ນ 妹妹回家 ນ້ອງສາວກັບເຮືອນເນາະ. ຖືກບໍ່? ອັນໃດຖືກ? ຂໍ້ຖືກຕ້ອງຄື 跳 跳 ຂໍ້ A ເນາະ 姐姐跳绳 ນັ້ນເອງ ເອື້ອຍໂດດເຊືອກເນາະ. ໃຜໂດດເຊືອກ? ເອື້ອຍໂດດເຊືອກເນາະ. ເບິ່ງຂໍ້ທີຫ້າເນາະ. ຂໍ້ທີຫ້າບອກວ່າ 你和谁是同学？你和谁是同学？ ເຈົ້າກັບໃຜເປັນໝູ່ຮ່ວມຫ້ອງ? ຄຳຖາມຜູ້ຊາຍຖາມ ຜູ້ຍິງຕອບວ່າ A ນະ. ລະເບິ່ງ A ຖືກບໍ່? 我和小强是同学 ມີຄຳວ່າ 同学 同学 ຖືກບໍ່? ຖືກຕ້ອງ ສະແດງວ່າຂໍ້ນີ້ຕ້ອງເປັນຂໍ້ A ຢູ່ແລ້ວ. 你 ຖາມເຈົ້າ ຕອບຂ້ອຍ. ເບິ່ງຂໍ້ຕໍ່ໄປດູ 我和小强不是同学 ເຂົາບໍ່ໄດ້ຖາມວ່າ 不是 ແມ່ນບໍ່ແມ່ນບໍ່ ເຂົາຖາມວ່າແມ່ນບໍ່. ຂໍ້ສີ່ແມ່ນ 我和小强去学校 ອັນນີ້ກໍບໍ່ໄດ້ຖາມວ່າໄປໃສ ເຫັນບໍ່? ຂໍ້ນີ້ແມ່ນຂໍ້ A ເນາະ ໝາຍຜິດ. ສ່ວນທີສາມເນາະ ພາກສ່ວນທີສາມຈະເປັນ 第三部分 数一数笔画 ອັນນີ້ໃຫ້ນັບຂີດເນາະ ໃຫ້ນັບຂີດວ່າໂຕນີ້ມີຈັກຂີດ ໂຕນີ້ມີຈັກຂີດ ມີຈັກຂີດ. ອັນນີ້ພໍນັບໄດ້ບໍ່? ລອງນັບແລ້ວກໍຕອບຄອມເມັນເບິ່ງເນາະ ແລ້ວຊິຈະກວດໃຫ້ເນາະ. ອັນນີ້ໜັງສືຈະບໍ່ນັບໃຫ້ເບິ່ງເນາະ ເຮົາຮຽນມາແລ້ວວ່າ ອັນນີ້ນັບໃຫ້ເບິ່ງອັນໜຶ່ງກ່ອນເນາະ. ຕົວຢ່າງຂໍ້ທີໜຶ່ງມີຈັກຂີດ ຈະຮູ້ວ່າມີຈັກຂີດຈະໄດ້ຕ້ອງນັບກ່ອນ ເຫັນບໍ່? ລອງຂຽນເບິ່ງເນາະ ໜຶ່ງ ສອງ ສາມ ສີ່ ເຫັນບໍ່? ມີສີ່ຂີດ. ອັນນີ້ນັບ ຕ້ອງຂຽນແລ້ວກໍນັບເນາະ. ຂໍ້ຕໍ່ໄປເຮັດເອງເນາະ. ລອງຕອບຄອມເມັນມາເນາະ. ຂໍ້ຕໍ່ໄປ ອັນນີ້ 看图写汉字 看图 ເບິ່ງຮູບແລ້ວກໍຂຽນພາສາຈີນເນາະ. ມັນມີພິນຍິນໃຫ້ພ້ອມ 上课 ຂຶ້ນຫ້ອງ ໃຫ້ຂຽນຄຳວ່າ 上课 ເຮົາຮຽນມາແລ້ວ. ແລ້ວກໍອັນນີ້ 米饭 ເຂົ້າຈ້າວ ໃຫ້ຂຽນຄຳວ່າ 米饭. ອັນນີ້ 籃球 ບາດ ບານບ່ວງ ແມ່ນບໍ່? ໃຫ້ຂຽນຄຳວ່າ 籃球 ເປັນບໍ່? ເຮົາຮຽນມາໝົດແລ້ວເນາະ ທຸກຄົນຈື່ບໍ່? ແລ້ວກໍຈະມີຕໍ່ໄປອີກ 跳绳 ກະໂດດເຊືອກ. ກະໂດດເຊືອກ ອັນນີ້ກໍໃຫ້ຂຽນໃສ່ 跳绳 ນີ້ ຄຳສັບພາສາຈີນຂຽນຈັ່ງໃດ? ຕໍ່ໄປ 中午 中午 ຕອນສວຍເນາະ. ຂຽນເບິ່ງ ຕອນສວຍຂຽນຈັ່ງໃດພາສາຈີນ ຈຳໄດ້ບໍ່? ຕໍ່ໄປເນາະ ອັນນີ້ 读短文根据拼音写汉字 读短文根据拼音写汉字 ຄືອ່ານບົດເລື່ອງສັ້ນນີ້ ແລ້ວກໍ ເຕີມພາສາຈີນໃສ່ໃຫ້ສົມບູນເນາະ. ເບິ່ງພິນຢິນນີ້ເນາະ ຕົວຢ່າງ 早上我去学校 ເນາະ ຕອນເຊົ້າຂ້ອຍໄປໂຮງຮຽນ. ຄຳວ່າໄປໃຫ້ຂຽນໃສ່ບ່ອນນີ້ ພາສາຈີນ. 上课了 ຂຶ້ນຫ້ອງແລ້ວ. 老师讲 ອາຈານອະທິບາຍບົດຮຽນ ໃຫ້ຂຽນຄຳວ່າອະທິບາຍເນາະ 讲课 ເອງ. ຕໍ່ໄປ 我们ຫຍັງ 我们听课 ພວກເຮົາ 听 ຟັງ ໃຫ້ຂຽນຄຳວ່າຟັງ ພວກເຮົາຟັງບົດຮຽນເນາະ. 下课了 ລົງຫ້ອງແລ້ວ. 我们 ພວກເຮົາ 做游戏 ພວກເຮົາຫຼິ້ນເກມ ໃຫ້ຂຽນຄຳວ່າຫຼິ້ນ ແມ່ນບໍ່? ຕໍ່ໄປ 放学了 放学了 ເລີກກັບບ້ານແລ້ວ. 我们回家 ພວກເຮົາກັບເຮືອນ ໃຫ້ຂຽນຄຳວ່າເຮືອນນັ້ນເອງເນາະ. ພໍຈະຈື່ບໍ່? ຂໍ້ຕໍ່ໄປວ່າ 看汉字写拼音. ບັດນີ້ສະຫຼັບກັນເນາະ ເມື່ອກີ້ແມ່ນເບິ່ງພິນຢິນແລ້ວກໍຂຽນພາສາຈີນ ບັດນີ້ເບິ່ງພາສາຈີນແລ້ວໃຫ້ຂຽນພິນຢິນ. ມາ ໄດ້ບໍ່ນີ້? ໄປຝຶກຂຽນເບິ່ງເນາະ. ອັນນີ້ ອັນທີໜຶ່ງ 学校 学校 ຕ້ອງຟັງສຽງບໍ່ 西学学 西学校 ໃຫ້ເປັນ ແລ້ວຈຶ່ງຂຽນເປັນ. ອັນນີ້ 回答 回答 ຕອບ ຕອບ ເປັນບໍ່? 哪儿 哪儿 ອັນນີ້ພິນຢິນຂຽນເປັນບໍ່? 吃饭 吃饭 ເປັນບໍ່? 早上 早上 ຕອນເຊົ້າ ຂຽນເປັນບໍ່? ອັນນີ້ຈະເປັນ 小任务 ຄືກິດຈະກຳ ຫຼືວ່າພາລະກິດໃຫ້ເຮັດນັ້ນເອງ. ເຂົາບອກວ່າ 说一说你一天的生活 说一说你一天的生活 ຄືໃຫ້ເວົ້າກ່ຽວກັບການໃຊ້ຊີວິດຂອງເຈົ້າໃນໜຶ່ງມື້ ເຈົ້າເຮັດຫຍັງແດ່ ເຮັດຫຍັງແດ່ ໃຫ້ຂຽນເປັນບົດເລື່ອງອອກມາສັ້ນໆເນາະ. ພໍຈະເປັນບໍ່? ຖ້າຄົນໃດເຮັດເປັນ ລອງຂຽນຢູ່ຄອມເມັນເບິ່ງເນາະ ແລ້ວຈະກວດໃຫ້ເນາະ. ໂອເຄ ຖືວ່າບົດຮຽນ ບົດຝຶກຫັດບົດທີ 10 ກໍໝົດສ່ຳນີ້ເນາະ. ຍາກບໍ່? ຖ້າທຸກຄົນໄດ້ກໍຄື ຖ້າອ່ານໄດ້ເຮັດຖືກກໍສະແດງວ່າເຮົາຮຽນມາຖືວ່າໄດ້ເນາະ. ຖ້າເຮັດຜິດ ອ່ານຜິດກໍສະແດງວ່າຍັງບໍ່ໄດ້ເທື່ອ ຕ້ອງກັບໄປທວນຄືນນັ້ນເອງເນາະ. ໂອເຄເນາະ ຖືວ່າບົດຮຽນ ບົດຝຶກຫັດບົດທີ 10 我的一天 ກໍໝົດສ່ຳນີ້ເນາະ. ຫວັງວ່າທຸກຄົນໜ້າຈະໄດ້ກັນເນາະ. 今天的课就到这里ເນາະ 我们下课再见 再见 ພົບກັນໃໝ່ເນາະ ໃນ EP ຕໍ່ໄປ.